ສະບາຍດີທຸກຄົນ ສະບາຍດີທ່ານຜູ້ຊົມ ສະບາຍດີຍາມແລງເດີເນາະ. ຕອນນີ້ເຮົາກໍຢູ່ທີ່ບ້ານຂອງນ້ອງສາວ ມື້ນີ້ແຕ່ງໂຕດີໜ້ອຍໜຶ່ງເນາະ ສຽງກໍຊິແຊວໆແດ່ ເພາະວ່າມື້ນີ້ແມ່ນເພິ່ນມີງານລ້ຽງເນາະ ເຮັດວັນເກີດ ວັນເກີດເພິ່ນ ແຕ່ວ່າວັນເກີດເພິ່ນກໍກາຍແລ້ວເນາະ ແຕ່ວ່າເພິ່ນເຮັດຍ້ອນຫຼັງເນາະ. ແລ້ວເຮົາກໍພາມາຖາມ ສະບາຍດີ ນີ້ແມ່ນເຈົ້າຂອງງານເນາະມື້ນີ້ເນາະ. ສຸກສັນວັນເກີດເດີ. ວັນເກີດຂອງນ້ອຍເອງ. ສະບາຍດີປີໃໝ່. ຄົບຮອບຈັກປີ? ບໍ່ບອກດອກ. ບໍ່ບອກ. Secret secret. ມື້ນີ້ ພໍດີຊິມາເບິ່ງທາງດ້ານໂຕະອາຫານ ໄປແນະນຳມີຫຍັງແດ່. ບໍ່ໄດ້ມີຫຍັງ ອາຫານແຂກ ມີຊີ້ນມີຫຍັງ ເຂົາຈະຫໍ່ໄກ່ແຂກ ລາບໄກ່ ລາບໄກ່ ມີອາຫານຂອງແຂກ ມີຂົ້ວໝີ່ ແລ້ວກະມີຊູຊິ. ນະ ຕໍ່ເນາະ ແລ້ວກະເພິ່ນມີບັນຂວັນ ແລ້ວກະມີຢໍ້ຈືນ ແລ້ວກະເຄື່ອງ ເປັນແຮມ ເປັນໂຊຊິຊົງເນາະ ປາເຕ້ ເຂົ້າໜຽວ ໂອ້ ຫຼາຍແນວຂະໜາດເລີຍ. ມາດ້ານນີ້ ສະບາຍດີ ສະບາຍດີ ມາດາມຊອນ ອັນໂທນີ ເອ ຊອງ ກູກູ ໄມລີ ໂອ້ ມື້ນີ້ມາຫຼາຍຄົນເນາະ. ເຂົາລາລີ ສະບາຍດີລູກ ສະບາຍດີ ໄອ້ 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 ນີ້ຊິ ນາຕາລີ ສະບາຍດີ ໂອ້ຍ ອັນນີ້ເພິ່ນກຳລັງກຽມອາຫານກັນຢູ່ເນາະ. ມາເບິ່ງດ້ານນີ້ເນາະ ເພິ່ນແກ້ມກັນແລ້ວ. ດຽວມາເບິ່ງທາງເຮືອນຄົວ ສາວໆເຮົາຄືງາມແທ້ ສາວຕຳບັກຫຸ່ງນີ້ນະ. ສະບາຍດີເດີ ກຽມແລ້ວບໍ່? ກຽມແລ້ວບໍ່? ຍັງບໍ່ສ້າງ. ທາງເຮືອນຄົວເຮົາເນາະ ເພິ່ນກຽມຕຳບັກຫຸ່ງເນາະ ເຜັດໆໂລດເດີ. ຈ້າ. ໃຜກິນບໍ່ໄດ້ກະຕ້ອງກິນເນາະ. ນີ້ ແລ້ວກໍບໍ່ແຊບເດ້ເນາະ ບໍ່ເປັນຫຍັງ ບໍ່ມີ. ນີ້ແມ່ນເອື້ອຍບົວເນາະ ກະເອື້ອຍເມະເຮົາ. ມາເດີ ມາເດີ. ບໍ່ໄດ້ເຫັນເພິ່ນເຫິງລະ ເພິ່ນງາມກວ່າເກົ່າ ຕັ້ງແຕ່ປີກາຍນີ້ພຸ້ນ ຈົນປີໃໝ່. ອັນນີ້ກະເປັນບັນຍາກາດໃນງານເນາະ. ເບິ່ງໜ້າເຂົາເຈົ້າ ເບິ່ງໜ້າເຂົາເຈົ້າ ເນາະ. ເບິ່ງໄປເບິ່ງຊິນະ ວ່າເຮົາກໍເວົ້າໄປຊິນະ ຖືກຫຍັງກໍຖືກໂລດຕາ. ຜູ້ຊາຍນີ້ຢູ່ນຳກັນເວົ້າແຕ່ເລື່ອງຜູ້ສາວ. ເອົາ ຊິເວົ້າເລື່ອງຫຍັງເນາະ ຄັນເວົ້າເລື່ອງເມຍເພິ່ນຊິຮ້າຍເນາະ. ເວົ້າເລື່ອງຜູ້ສາວ ເວົ້າເລື່ອງບໍ່ມີຜົວ. ໂອ້ ເວົ້າເລື່ອງບໍ່ມີຜົວ ເປັນແນວໃດ? ເຂົາສອນເຂົາງາມ. ໂອ້ ໄປແຍງຢູ່ໃສລະບັດນີ້? ຮະ? ຈະໄປແຍງເຂົາຢູ່ໃສ? ໂອ້ຍ ທຳອະໄລກໍແຍງ ສາຍຕາມັນຜ່ານໄປຊິ. ຍາມຮ້ອນໃຫ້ຄັກເນາະ ດຽວນີ້. ແມ່ ຄັນເປັນທວງເມຍເຂົາເລີຍທວງ ເຂົາຊິເວົ້າຫົວເລີຍທວງຜູ້ສາວແທ້ແນ່. ເນາະ ເຂົາບໍ່ມີພັນທະ. ເອີ ເຂົາກໍບໍ່ເປັນຫຍັງ ເມຍບໍ່ໄດ້. ເອົາ ຂໍນ້ຳໜ່ອຍຕິ. ໂອ້ຍ ໃຫ້ຮ້ອຍກິນໜ້ອຍ ເອົາ ຍັງນະ ໄປຊາເບຍ. ຍັງ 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 ດຽວຫານ້ຳໃຫ້ ເບິ່ງແມ່ຄົວຕຳບັກຫຸ່ງກ່ອນ. ໄປທ່ຽວໃສເນາະປີໃໝ່ນີ້ເນາະ ຮອດເມືອງລາວຢູ່ບໍ່? ໄປຫວາ ຮອດເມືອງລາວ ວົນນຳກັນ. ໄດ້ຈັກວັດ ໄດ້ຈັກວັດ? ໄປເດີວັດເດີ ເດ້ພາກັນຫົດນ້ຳກັນເດ້. ເອີ ວ່າແລ້ວກໍບໍ່ເຫັນພວກເຈົ້າໄປວັດເນາະ. ໄປ. ບໍ່ໄດ້ໄປເນາະ. ໃຊ່. ພວກວ່າ ອ້າວ ທີມງານໄປໃສໝົດວະ ຄືບໍ່ເຫັນວະ? ຕຳບັກຫຸ່ງ. ໄປວັດເທື່ອດຽວກະລົດອັນເກືອບດັບ ຝົນກະຕົກຟ້າມືດ ມັນຟ້າຄຶ້ມຊື່ໆ ຫາກລົດມີບັນຫາຕອນນັ້ນນະ ຂາກັບເກືອບບໍ່ຮອດບ້ານ. ຕຳບັກຫຸ່ງເດີ ຝຣັ່ງກະມີຕຳບັກຫຸ່ງເດີ. ມາເດີ ມາເດີ ມາກິນນຳກັນເດີ ບ້ານເຮົາມ່ວນນຳກັນ. ເອົານ້ຳໃຫ້ລູກ. ໄປທາງພຸ້ນນະ ຂ້ອຍມີຈອກໄວ້ ເອົາໃຫ້. ໄປດຽວ ກິນແກ້ມເນາະ ໄປດຽວແລ້ວກໍໄປ ມີແຕ່ສອງຄົນແທ້ໄປນະ. ຕອນນີ້ກໍ 9 ໂມງລະ. Bon, nous la prochaine fois, on ira en Thaïlande. ເປັນຫຍັງ ກໍໄປຕາມ ໄປສຸບັນເຈົ້າເມືອເມືອງລາວບໍ່? ປີໃໝ່ ເປັນນ້ອງສາວບໍ່? ເມຍບ້ານ. J'ai vu ça, j'ai vu ça. Je reviens, ເພິ່ນຊິເສີບເບຍໂດຍເອົາ ມີແຕ່ນ້ອງສາວ ນ້ອງສາວເມືອ. Pour le retour, c'était, non, parce qu'on a fait ອ້າຍຫວັນ jusqu'à Bangkok. Après, de Bangkok pour aller au Laos, ເຂົາຍັງຢູ່ຕໍ່ຈົນຮອດທ້າຍເດືອນ ທ້າຍເດືອນ. Ah oui, parce que ça va vite. Ça fait 2 heures, ça fait un avion tous les 2 jours, à peu près. ມີແຕ່ນ້ອງສາວມາກ່ອນ. Non, parce que les routes, elles sont pas bonnes, c'est pour ça. Non, parce que les routes, elles sont pas bonnes. Ouais. Donc, les hommes, comme c'est pas trop cher. ແມ່ນແລ້ວເນາະ. ພັກໄດ້ໜ້ອຍເນາະ. On a pris pratiquement deux avions par, un avion tous les 2 jours. Oui, c'est ça. ວັນແຮງບໍ່ໄດ້ເຮັດວຽກ. Ça aurait été au Laos, ça aurait été mieux, quoi. ເພິ່ນເລົ່າເລື່ອງ On aurait fait moins de voyages, on aurait pu profiter. ເອົາແລ້ວໄດ້ປານນີ້ນະ. ເອົາຢ່າຟ້າວ ເຢັນກ່ອນຕິ ເອົາ ຍັງບໍ່ Comment ils vont, Marseille ? Comment ils vont, là ? ບໍ່ ເອົາໃສ່ຈອກກໍສະບາຍ. ເອົາມາ ຊິກິນຂອງນ້ຳອັນນະ. ເຊັດ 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 ເຊັດ. ຈັ່ງຈື່ ໄດ້ເບຍແລ້ວເນາະ. ເອົາ ຊິໃສ່ອັນ ນີ້ໃສ່ຈອກເອົາ ເພາະວ່າບໍ່ຢາກ ໃສ່ຈອກບໍ່ແຊບແລ້ວເນາະ. ເຊົາເຢັນ. Je sais pas si c'est l'institution marseillaise qui fait que les joueurs sont devenus ມັນອັນນັ້ນນະ ມັນເຢັນອັນນີ້ນະ ກໍເລີຍໃສ່ຈອກເອົາ. ຂ້າງອ້າຍນີ້ແຫຼະ ຢູ່ໃກ້ຜົວເຂົາ. ບໍ່ກ່ຽວກັນ ເປັນຫຍັງ ເວົ້າຫຍອກຊື່ໆເດີ. ບໍ່ເປັນຫຍັງດອກ. ອ້າວ ເຮັດຊົງຜົມໃໝ່ວະນີ້. ຜູ້ບ່າວເດ້ ຜູ້ບ່າວ ຜູ້ບ່າວເຖົ້າ ຍາວໄວ້ຫຼາຍ ຊົງດຽວກັນເດ້. ຜູ້ບ່າວເຖົ້າ ບໍ່ແມ່ນຫົວລ້ານໄດ໋ ຜົມເຊົາໄກ ຜົມເຊົາໄກ. ອັນນີ້ ຊົງດຽວ. ອັນນີ້ ລາຄາຕັດ 10 ເອີໂຣ. ອັນນີ້ກໍ 15 ບໍ່? ອັນນີ້ກໍເຂົາທຳຫຼາຍກໍໄດ້. ຜົມຜົວຂ້ອຍ 10 ເອີໂຣ. ສອງສາມເສັ້ນກໍ 10 ເອີໂຣ. ໃຜໄປຈ່າຍ 18 ເອີໂຣຢູ່ພວກນີ້ກໍ ຊື້ຕອມເດີແລ້ວໄຖໂລດນະ ໄຖ ໄຖ ໄຖໂລດ. ກະມີຢູ່ເຮືອນນະ ເພິ່ນບໍ່ຢາກ ເພິ່ນວ່າບໍ່ຖືກຊົງເພິ່ນ. ໂອ້ຍ ເພິ່ນວ່າບໍ່ຄັກ ແຕ່ບໍ່ຖືກຊົງເພິ່ນວ່າຊັ້ນ. ໂອ້ຍ. Non, il y a toujours le voyant, là. ເດີ ຂອງແກ້ມເດີ ຂອງແກ້ມ. ປາບຶກ ເຫັນບໍ່ ປາບຶກ ກິນແລ້ວຖືກັນເອງ. Non, elle dormait. Elle s'est endormie dans la voiture et ຕອນນີ້ຕຳບັກຫຸ່ງເຮົາກະຮຽບຮ້ອຍແລ້ວເນາະ. ເລີ່ມກິນໄດ້ແມ່ນບໍ່? ເລີ່ມກິນໄດ້ແລ້ວແມ່ນບໍ່? ໂຕນີ້ບໍ່ເຜັດເນາະ. ສະບາຍດີຕາຕາເອມິລີ. ຕຳບັກຫຸ່ງເດີ. ລ່ຳລວຍແຂງແຮງ. ຕຳບັກຫຸ່ງເດີ ຕຳບັກຫຸ່ງຍາມເດິກ. ເຮົາກະຊິຕັກອາຫານກິນກ່ອນບັດນີ້ ເອົາຫຍັງດີ? ກິນເຂົ້າເດິກຫຼາຍແລ້ວ ບໍ່ຮູ້ສຶກຫິວປານໃດເນາະ. ຮະ? ບໍ່ ເອີ້ນເຂົາຕັກອອກກໍໄດ້. ແຊບບໍ່ຕາຕາ? ຕັກອາຫານກິນກ່ອນເນາະ. ຕັກອາຫານກ່ອນເດີເນາະ ຈັກຊິກິນຫຍັງ. ຊີມຊູຊິເພິ່ນ. Le problème, c'est que t'es obligé de sortir. Celui-là, c'est pas piquant, c'est ça ? Ouais, non, c'est pas piquant. Il y a le piquant après. Pas piquant. C'est l'autre. Attends, ouais. ເກີເກີ ກິນເຂົ້າແລ້ວບໍ່ລູກ? ຮະ? ອາຫານຂອງເຮົາໄດ້ຊູຊິ ເຂົ້າໜຽວ ຕຳບັກຫຸ່ງ ແລ້ວກະລາບ. ໃຫ້ຜົວເພິ່ນແກະຊອສໃຫ້. ຫຼາຍແນວໂພດເນາະ ບໍ່ຈັກຊິກິນຫຍັງ. ຄັນບໍ່ຈັກຊິກິນບໍ່ຕ້ອງກິນ. ແຕ່ວ່າກະກິນແນວຕົວເອງມັກ ມັກທີ່ສຸດ ເຂົ້າໜຽວກັບລາບ. ເຂົ້າໜຽວກັບລາບ ເຂົ້າໜຽວກັບລາບ. ແຊບເດີ. ເຂົ້າໜຽວກັບເບຍກໍໄປຄືກັນເນາະ ເຂົ້າໜຽວກັບລາວແວງກໍຄືກັນ ຜ່ານຄືກັນເນາະ. ໂອ້ຍ ທີ່ນັ້ນກໍເວົ້າວ່າ ໄດ້ຢືນກິນເຂົ້າບັດນີ້ນະ. ໝູ່ສຸຄົນແຕກໄປໝົດລະ ເຂົາເຈົ້າໄປນັ່ງໂຕະເບິດ. ເອົາ ຢືນເອົາ ບໍ່ເປັນຫຍັງ ບໍ່ຢາກໄປນັ່ງບ່ອນສະຫຼົງເນາະ ມັນຫຍໍ້ທ້ອງຫັ້ນນະ ກິນບໍ່ຄັກ. ຢືນຢູ່ເຄົາເຕີນີ້ແຫຼະ. ວ່າໝູ່ໄປນັ່ງໂຕະເບິດແລ້ວ. ຢືນກິນຢູ່ເຄົາເຕີນີ້ແຫຼະຫວາ. ທີ່ເຮົາກໍຢືນກິນ. ເປັນຫຍັງ? ໄປນັ່ງຢູ່ສາໂລງມັນຫຍໍ້ທ້ອງ ນັ່ງກິນຍາກ. ແຊບຢູ່ເນາະ ຊູຊິເພິ່ນ. ກິນເຂົ້າແລງ 9 ໂມງເຄິ່ງ ເດິກແລ້ວບໍ່ຢາກກິນຫຼາຍເນາະ ເພາະວ່າຈັກໜ້ອຍກໍນອນ ກິນພໍບໍ່ໃຫ້ຫິວກໍພໍລະ. ຕຳບັກຫຸ່ງເພິ່ນແຊບໆ ທັງແຊບທັງເຜັດ. ແມ່ເຜັດແຮງເດີ ຕຳບັກຫຸ່ງນີ້ເຜັດ. ບໍ່ມັກຕົວເຜັດ. ເຜັດເນາະ. ເຜັດດີບໍ່? ເຜັດຂະໜາດ. 10 ໜ່ວຍ. 10 ປີບໍ່? ໂອ້. ສະປິກໂຄ ສະປິກໂຄ. ຕອນນີ້ຊ່ອງເພິ່ນກຳລັງຊິຂາຍແຊມເປນ. Est-ce que c'est du champagne d'ici ? ວ້າວ. Dans un petit verre, c'est mieux. Mais un grand verre, ça va aussi. Allez, santé. Ça mousse pas, le champagne, ça mousse pas. C'est à cause du verre. ຫັກເອງ. ຕຳ ເອົາ ໂອເຄ. Yes. ເອົາ ເຈົ້າຂອງວັນເກີດ. ຍັງຢູ່. Voilà, on le met dessus. ກຳໄພເນາະ. ຍົກ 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 ຍົກ. ຍົກໝົດ. ຍົກ ຍົກ ໝົດ. Très bon. ຍົກ ໝົດ ໝົດເປັນຫຍັງ? ຍົກໝົດ. ຍົກໝົດ. C'est-à-dire cul sec. ຍົກ ah non. C'est pas un shooter, là. Non, c'est ça, c'est pas ເພິ່ນບໍ່ຍົກເບິດຄືບ້ານເຮົາເດ້ເນາະ. ເພິ່ນກິນໜ້ອຍໜຶ່ງ. ທຸກຄົນ ມ່ວນໆນຳກັນມື້ນີ້. Happy birthday. Là, viens là, avec moi, parce que vous avez le même sourire. Le 26, là. Ah bon, aussi ? Oui. Eh ben, ah, c'est pour ça qu'il a le champagne. Il y en a deux, le 26. ກຽມຊິເປົ່າເຄ້ກເນາະ. Et le 25. Eh ben. Bon, moi, le 20 de le mois dernier. Et toi, là, ça va ? Le 20 dernier, 25, 26, 26. ອ້າຍອັນນ່າ ສອນແມ່ອັນແມ່ ວັນທີ 25 ຈະໂດນນະ. Happy birthday. Happy birthday. ອັນນີ້ແມ່ນສຳລັບຄົນເກີດເດືອນ 4. ສາມຄົນນີ້ນະ. ສຳລັບຄົນທີ່ເກີດເດືອນ 4 ເນາະ ມີສາມທ່ານ ທ່ານເຊີນ ທ່ານໂຈ ມາດາມມະນີສອນເນາະ. ຈັກກະລັດເນາະປີນີ້? ກັດໆ. C'est pas qu'est-ce que tu me poses comme position, mais 44. Voilà, c'est bien. Ah, voilà. Bienvenue au classique. Joyeux anniversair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 e. ມື້ນີ້ມີສາມວັນເກີດ. ສາທຸ. Joyeux anniversaire. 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 Votre gâteau, c'est là, les garçons, hein ? Ok, ça, hein ? Non, c'est moi. Toi, ça, c'est toi. Ça, c'est moi. Ça, c'est vous deux. Allez, vous deux, vous deux. Allez. ມ່ວນທຸກຄົນ ສຸກສັນວັນເກີດເດີ. ຂໍໃຫ້ມີສຸຂະພາບແຂງແຮງເນາະ ການງານການເງິນຈະເລີນຮຸ່ງເຮືອງເດີ. ເພິ່ນກະເປົ່າເຄ້ກໄດ້ຮຽບຮ້ອຍແລ້ວເນາະ. ຕອນນີ້ເພິ່ນກຳລັງຊິຕັດເຄ້ກ ມາດາມມະນີສອນ. ທາງນີ້ກະ ລ່ຳລວຍຢູ່ໝັ້ນຄົງ ສະບາຍ ສະບາຍ ຢູ່ດີມີແຮງ. ຈັບຢ່າຈົນ ຜູ້ມາກໍໄດ້ ຜູ້ອື່ນກໍໃຫ້ມີໄຊ ຜູ້ໄປກໍໃຫ້ມີໂຊກເດີ 2026 ນີ້. ເອົາ ຕັດ ຕັດ ພີ່ນ້ອງ ຕັດ. ຕັດເລີຍ. ມີດອັນນັ້ນບໍ່ມີ ມີດຍາວ. ເອົາອັນ ຈັກໆ ໂລດເດ້. Mais ໂຊກດີປີໃໝ່ລະ. ຕັດໄປເລີຍ ນ້ອຍໆ. Voilà, comme ça. ປະຕິປະຕິ. ເອົ້າ ຢູ່ຊື່ໆ ກໍໄດ້ເຫັນອອກ. ຄັນຫຼາຍຄົນເອົາຜູ້ລະອັນ ຜູ້ລະໜ່ວຍ. ອຸ້ຍ ຢ່າໃຫ້ຜູ້ລະໜ່ວຍເນາະ. ອ້າວ ບໍ່ມີໃຜຂາຍຕົ້ນໄມ້ເລີຍ. ມາອຸ້ຍເລີຍແມ່ເນາະ. ມີດໃຫຍ່ແທ້ ເອົາຈິກຫົວມັນລົງຫັ້ນເດ້ ມັນຈຶ່ງບໍ່ອັນນັ້ນ ມັນຈຶ່ງບໍ່ແຕກ. ຕົວນ້ອຍບໍ່ໄດ້ບໍ່? ເອົາໄຫຼເອົາບັດນີ້ນະ ຈັບຊ່ອຍຕະຫຼາດແດ່ເບື້ອງນີ້. ບໍ່ໂທດມືດອກວ່າ. ເອົາ ຂ້ອຍເອົາຕົວນີ້ແຫຼະ ຕົວມັນແລ່ນນີ້ ຕົວມັນແລ່ນເມື່ອກີ້ນີ້. Et bonne année tout le monde! 68 ລາບຍົດສັນລະເສີນ ສຸຂະພາບທີ່ແຂງແຮງ ດັ່ງບົດກອນນີ້ ທີ່ເຈົ້າຜູ້ຮ້າຍຕົວລະບຸດສົ່ງມາໃຫ້. ວັນເວລາງຽບງ່າຍໆ ວັນເວລາໝູນວຽນໄປ ເຈົ້າກະຕ່າຍປີກຕົວງາມກໍເຕັ້ນຕາມເຂົ້າມາຊ້ອນ ນຳເອົາພອນອວຍໄຊໂຊກ ເງິນ ແລະ ຄຳມາໃຫ້ທ່ານ. ເອົາເຈົ້າຂອງໄຂ່ບໍ່? ເອົາໄຂ່. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ເຮົາສ້າງແດນນີ້ໃຫ້ເປັນແດນສະຫວັນ ເຮົາສ້າງແດນນີ້ໃຫ້ເປັນແດນສະຫວັນ. ຊິຂາຍເອີ? ໂອ້ ບໍ່ທັນເມື່ອກີ້ນີ້. ອັນນີ້ຂະໜົມອີ່ຫຍັງເນາະ? ຂະໜົມຫົວງອກເນາະ ເພິ່ນຮ້ອງ. ເອີ ຂະໜົມຫົວງອກ. ເອົາຄົນໃສ່ກັນແຊບ. ຢືນຢູ່ນີ້ແຫຼະຂ້ອຍ ໄດ້ຂະໜົມແລ້ວ. ຫາແຊມປາຍເນາະ. ຫາເບິ່ງເພິ່ນເສີທາງນີ້. ໂອ້ຍ ເອົາຕົວນີ້ບໍ່ລູກ? ອາປອງ ໃຫ້ກົດລະລິ. ຕົວນັ້ນຂ້ອຍໃສ່ເດີ ຊິມາແບ່ງໃຫ້ຂ້ອຍໃສ່ຕົວນີ້ໃຫ້ເຈົ້າ. ນີ້ແມ່ນເຂົ້າເໝົາບໍ່ນີ້ນະ? ບໍ່ແມ່ນ ຫຼືວ່າແມ່ນຂະໜົມຕົ້ມ? ບໍ່ແມ່ນເນາະ. ເບິ່ງຊີມເບິ່ງກ່ອນ. ຍົກເດີ ໝັ້ນຍືນ ໝັ້ນຍືນ. ແໝ ຈອກແຮງນີ້ ຄົນລະມາລັກຂ້ອຍ. ຈະເອົາຫຍັງໄປຈອກເປົ່ານັ້ນ? ຈອກຫຍັງອັນນີ້ລູກ? ຈອກເຫຼົ້າເດ້ນີ້ນະ. ເອົາຕົວໃໝ່ ເຈົ້າມາ ມາເອົາໃຫ້ເອົາ. Bon anniversaire, allez. ແຕ່ຜູ້ຟ້ອນງາມໆ. ກິນນ້ຳໄວ້ເລີຍ ໄປກິນນ້ຳ. ເອົານ້ຳປະປາ ໄປຫາປະປາໄປລູກ. ເອົາເດ້. Comme une feuille. ກິນຫຼາຍແທ້ມື້ນີ້ ອາຫານເດິກ ເສັດບັດນີ້ ອັນໃດກໍຢາກ. ຂະໜົມເດີ ມີເຟຍ ໂອນ ມາກາຣອງ ເຂົ້າເມົາ ໃສ່ໝາກພ້າວ. ຕອນນີ້ກະງານລ້ຽງເຮົາກະເລີກແລ້ວເນາະ ເຮົາກະຊິກຽມໂຕກັບບ້ານກ່ອນ. ເຮົາກະຊິໄດ້ຖ່າຍບໍ່ໄດ້ຫຼາຍປານໃດເນາະມື້ນີ້ ເພາະວ່າທາງໃນເພິ່ນຮ້ອງຄາຣາໂອເກະກັນ ເປັນສີມືດໆແດ່ເນາະ. ໄປ ຈັ່ງໃດກໍຂອບໃຈທ່ານຜູ້ຊົມທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເດີເນາະ. ຖ້າຜູ້ໃດມາເບິ່ງໃໝ່ກໍຝາກຕິດຕາມກົດໄລໃຫ້ເຮົາແດ່ເນາະ ໃຫ້ມັນຮອດ 1000 ຊັບໄວໆເນາະ. ຕອນນີ້ກໍ 500 ປາຍ ຍັງສືບຕໍ່ເຮັດໄປເລື້ອຍໆເນາະ. ບາຍບາຍເດີເນາະ ທ່ຽງຄືນລະເດ້. ໄປຕໍ່ ກັບກ່ອນ ກັບກ່ອນ ພົບກັນໃໝ່.